ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວແຂວງຈຳປາສັກທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາສ່ວນແຂວງ, ຄະນະປະຈຳສະພາສ່ວນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ, ການເງິນ ສະພາສ່ວນແຂວງ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 10. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຕໍ່ຄະນະກຳມະການເລືອກຕັ້ງລະດັບຊາດ, ສະພາສ່ວນແຂວງ, ການຈັດຕັ້ງພັກລັດ ກໍຄືພໍ່ແມ່ປະຊາຊົນຊາວແຂວງຈຳປາສັກທຸກຊັ້ນຄົນ ທີ່ໄດ້ໃຫ້ໂອກາດຂ້າພະເຈົ້າລົງຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ຂ້າພະເຈົ້າຂໍສະເໜີຕໍ່ທຸກໆທ່ານຜູ້ມີສິດປ່ອນບັດເລືອກຕັ້ງວ່າ ຖ້າຫາກຂ້າພະເຈົ້າໄດ້ຮັບການສະໜັບສະໜູນຈາກຜູ້ມີສິດເລືອກຕັ້ງ ໃຫ້ໄດ້ເປັນຕົວແທນເຮັດໜ້າທີ່ຕາງໜ້າພໍ່ແມ່ພີ່ນ້ອງໃນສະພາແຫ່ງຊາດ ກໍຄືສະພາສ່ວນແຂວງ, ຂ້າພະເຈົ້າຈະສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ວຽກງານ ກໍຄືການປະຕິບັດສິດໜ້າທີ່ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງພໍ່ແມ່ພີ່ນ້ອງ, ຄົ້ນຄວ້າພິຈາລະນາບັນຫາສຳຄັນພື້ນຖານຂອງຊາດ ກໍຄືຂອງທ້ອງຖິ່ນ ແລະ ຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍຂອງລັດຖະບານ, ຄະນະກຳມະການປົກຄອງແຂວງ, ສານປະຊາຊົນ, ອົງການປະຊາຊົນໃນແຕ່ລະໄລຍະ. ນອກຈາກນັ້ນຈະໄດ້ລົງໃກ້ຊິດຕິດແທດກັບພໍ່ແມ່ປະຊາຊົນ ເພື່ອຮັບຟັງຄຳຄິດຄຳເຫັນ ແລະ ນຳເອົາຄຳສະເໜີຕ່າງໆມາຊຸກຍູ້ພາກສ່ວນກ່ຽວຂ້ອງແກ້ໄຂ. ດັ່ງນັ້ນ, ໃນວັນທີ 22 ກຸມພາ 2026 ນີ້ ຈຶ່ງຮຽກຮ້ອງ ແລະ ເຊີນຊວນມາຍັງທຸກທ່ານ, ທຸກຊັ້ນຄົນ, ຜູ້ມີມາດຖານຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ ກໍຄືຜູ້ມີສິດປ່ອນບັດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ, ຈົ່ງໄດ້ພ້ອມກັນອອກມາໃຊ້ສິດເລືອກເອົາຜູ້ແທນຂອງຕົນ ເພື່ອເຮັດໜ້າທີ່ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງບັນດາທ່ານ. ຂ້າພະເຈົ້າໃນນາມຜູ້ສະໝັກເບີ 10 ຂໍຝາກຄວາມຫວັງໄວ້ກັບພີ່ນ້ອງ, ຈົ່ງໄດ້ພິຈາລະນາໃຫ້ໂອກາດຂ້າພະເຈົ້າໄດ້ຮັບໃຊ້ໃນສະພາແຫ່ງຊາດຊຸດທີ 10 ດ້ວຍວິທີການລົງຄະແນນສຽງຮັກສາໄວ້ ບໍ່ຂີດເອົາເບີ 10 ອອກ. ຂໍຂອບໃຈ.